ຈົ້າ ສະບາຍດີ. ຮຽນການນຳພາກລັດທີ່ນັບຖື, ຮຽນບັນດານັກທຸລະກິດ, ຜູ້ປະກອບການ, ຊາວຄ້າຂາຍ ແລະ ພໍ່ແມ່ປະຊາຊົນຊາວລາວ, ບັນດາເຜົ່າທັງພາຍໃນ ແລະ ຕ່າງປະເທດທີ່ນັບຖືຮັກແພງ. ຂ້າພະເຈົ້າຕາງໜ້າໃຫ້ອົງການປົກຄອງເມືອງຈັນທະບູລີ ໃນນາມປະທານກຳມະການຈັດງານບຸນອອກພັນສາປະວາລະນາຊ່ວງເຮືອທີ່ທ່າວັດຈັນ ຊຶ່ງເປັນບຸນປະເພນີປະຈຳປີ 2025 ນີ້ ຂໍອະນຸຍາດຖະແຫຼງຂ່າວຜ່ານສື່ມວນຊົນ ແລະ ທັງສື່ວິທະຍຸ ແລະ ໂທລະພາບນະຄອນຫຼວງວຽງຈັນ ແລະ ບັນດານັກຂ່າວສື່ມວນຊົນຕ່າງໆ ຮັບຊາບໃນການກະກຽມຈັດງານບຸນອອກພັນສາປະວາລະນາຊ່ວງເຮືອທີ່ທ່າວັດຈັນປະຈຳປີ 2025 ໃຫ້ບັນດາທ່ານໄດ້ຮັບຮູ້ ແລະ ເຂົ້າໃຈ ແລະ ພ້ອມທັງເຊື້ອເຊີນເຂົ້າຮ່ວມງານໃຫ້ມີຄວາມເບີກບານມ່ວນຊື່ນ. ຊຶ່ງເປັນງານບຸນປະເພນີຂອງຊາດລາວເຮົາທີ່ເຄີຍສືບທອດປະຕິບັດກັນມາໃນທຸກໆປີ. ນັບຕັ້ງແຕ່ມື້ຈັດງານ, ທ່າມກາງບັນຍາກາດທົ່ວພັກທົ່ວປວງຊົນລາວທັງຊາດ ພວມອອກແຮງແຂ່ງຂັນກັນສ້າງຜົນງານຄະນະຮັບຕ້ອນສາມວັນປະຫວັດສາດຂອງຊາດຂອງພັກ ກໍຄືວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ ແລະ ວັນສະຖາປະນາ ສປປ ລາວ ຄົບຮອບ 50 ປີ ແລະ ວັນຄ້າຍວັນເກີດຂອງປະທານໄກສອນ ພົມວິຫານ ຄົບຮອບ 105 ປີ ຢ່າງເປັນຂະບວນການຟົດຟື້ນ. ເວົ້າລວມ, ເວົ້າສະເພາະເພື່ອຄຳຮັບຕ້ອນ ແລະ ຊົມເຊີຍກອງປະຊຸມໃຫຍ່ຄັ້ງທີ 8 ຂອງອົງຄະນະພັກນະຄອນຫຼວງວຽງຈັນ ທີ່ໄດ້ສຳເລັດໄປໃນມໍ່ໆນີ້. ການຈັດງານບຸນກໍເປັນການຮັກສາຮີດຄອງປະເພນີອັນດີງາມຂອງຊາດ, ເປັນການປະກອບສ່ວນ ແລະ ດຶງດູດນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ ເພື່ອເຂົ້າຮ່ວມຊົມງານຢູ່ນະຄອນຫຼວງວຽງຈັນ, ເປັນການຊຸກຍູ້ ແລະ ສົ່ງເສີມການຜະລິດສິນຄ້າໜຶ່ງເມືອງໜຶ່ງຜະລິດຕະພັນ ເພື່ອທົດແທນການນຳເຂົ້າ, ເປັນການສົ່ງເສີມການຄ້າຂາຍໃຫ້ມີເສດຖະກິດໃຫ້ດີຂຶ້ນ. ເຊິ່ງງານບຸນປະກອບມີກິດຈະກຳຕ່າງໆ ດັ່ງນີ້: ກິດຈະກຳທາງສາສະໜາ ແລະ ຮີດຄອງປະເພນີ. ໃນຕອນເຊົ້າຂອງວັນທີ 1 ເດືອນ 10 ເວລາ 7 ໂມງເຊົ້າ ໄດ້ມີການຂວບໄຂວ່ສະຖານທີ່ສັກສິດໃນຂອບເຂດເມືອງຈັນທະບູລີ. ກິດຈະກຳທີສອງ ເລີ່ມຕັ້ງແຕ່ 3 ໂມງເຊົ້າຂອງວັນທີ 7 ເດືອນ 10 ເປັນຕົ້ນໄປ ຈະມີພິທີເຂດທາງວັດວາອາຮາມ. ເວລາ 3 ໂມງຫາ 4 ໂມງເຊົ້າ ພະອາຈານມີພິທີສູດອອກພັນສາປະວາລະນາ. 7 ໂມງເຊົ້າ ມີການຕັກບາດຖວາຍສັງຄະທານຕາມປະເພນີຂອງລາວ. ເວລາ 19 ໂມງຫາ 19 ໂມງ 40 ມີພິທີວຽນທຽນ ແລະ ໄຫຼເຮືອໄຟໂຂກ ຢູ່ເຂດສວນເຈົ້າອະນຸວົງ ແລະ ຜາມໄຊ ທີ່ທ່າວັດຈັນ. ເວລາ 20 ໂມງເປັນຕົ້ນໄປ ຈະມີການຄົບງັນຈູດບັ້ງໄຟຜຸ, ບັ້ງໄຟດອກ ແລະ ບັ້ງໄຟຕະໄລ ເພື່ອເປັນການສະແດງສິລະປະວັນນະຄະດີ. ເຂດແຄມຂອງມີການລອຍກະທົງ ແລະ ບໍ່ອະນຸຍາດໃຫ້ໄປລອຍຢູ່ກາງຂອງ. ກິດຈະກຳການຊ່ວງເຮືອຂອງວັນທີ 8 ເດືອນ 10 ເວລາ 8 ໂມງ 30 ເປັນຕົ້ນໄປ ຈະເລີ່ມມີການແຂ່ງຂັນເຮືອຊ່ວງປະເພດ 55 ສີພາຍຍິງຊາຍ ແລະ ເຮືອສູດຊາຍ. ເວລາ 16 ໂມງ ມີການມອບລາງວັນເຮືອຊ່ວງ. ກິດຈະກຳການວາງສະແດງສິນຄ້າ ກຳນົດແຕ່ວັນທີ 4 ຫາວັນທີ 8 ໃນນີ້ແມ່ນກຳນົດ 5 ວັນ, ມີການສະແດງ ແລະ ຂາຍສິນຄ້າຢູ່ໃນຂອບເຂດສວນເຈົ້າອະນຸວົງ, ຢູ່ຕາມຂອບເຂດເສັ້ນທາງເຈົ້າຟ້າງຸ້ມ ແຕ່ມະຫາວິທະຍາໄລປາກປ່າສັກ ລົງຮອດໂຮງໝໍ ມສ ກຳນົດໃຫ້ມີການຄ້າຂາຍເຂົ້າຫຼາມ ແລະ ປີ້ງໄກ່. ທາງຄົນຍ່າງເບື້ອງເສັ້ນທາງແຕ່ທະນາຄານພັດທະນາລາວ ລົງຮອດສີ່ແຍກໄຟແດງສີຫອມ, ສີ່ແຍກໄຟແດງວັດອິນແປງ, ເສັ້ນທາງເສດຖາທິລາດ ໄປຮອດໄຟແດງວັດສີສະເກດ ແມ່ນກຳນົດໃຫ້ມີການຝາກລົດຈັກ ແລະ ລົດໃຫຍ່ບາງຈຸດທີ່ສາມາດຈັດຕັ້ງປະຕິບັດໄດ້. ສະເພາະເສັ້ນທາງເບື້ອງບ້ານວັດຈັນ, ມີໄຊ ແລະ ບ້ານຊຽງຍືນ, ເຂດບ້ານສີຫອມ ແມ່ນກຳນົດໃຫ້ຂາຍເຂົ້າຫຼາມ ແລະ ປີ້ງໄກ່, ມີການຕັ້ງບູດຂາຍເຄື່ອງ, ຂາຍສິນຄ້າປະເພດຜະລິດຕະພັນ. ສຳລັບການຕັ້ງຮ້ານຂາຍເຄື່ອງຕ່າງໆຂອງຊາວຄ້າຂາຍຢູ່ເບື້ອງນອກ ແລະ ເບື້ອງໃນສວນເຈົ້າອະນຸວົງ ແມ່ນໃຫ້ຕັ້ງຮ້ານໃຫ້ເປັນລະບຽບຮຽບຮ້ອຍຕາມຂອບເຂດຂອງຄະນະກຳມະການຈັດງານວາງອອກ. ສ່ວນສະຖານທີ່ຝາກລົດ ແມ່ນໄດ້ມອບໃຫ້ຄະນະກຳມະການຈັດສັນສະຖານທີ່ ແລະ ອະນຸກຳມະການ ປກສ ປກສ ຮັບຜິດຊອບເປັນຜູ້ຄົ້ນຄວ້າພິຈາລະນາຕາມຄວາມເໝາະສົມ ຄືຫຼາຍປີຜ່ານມາ. ສີ່, ກິດຈະກຳວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ. ພວກເຮົາໄດ້ຖືວຽກງານດັ່ງກ່າວເປັນວຽກງານສຳຄັນຕໍ່ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ເພື່ອໃຫ້ຮັບປະກັນມີຄວາມປອດໄພຮອບດ້ານ ໂດຍໃຫ້ມີການຈັດຕັ້ງປ້ອງກັນເວນຍາມ ແລະ ປະຈຳການຕະຫຼອດ 24 ຊົ່ວໂມງ ໂດຍນຳໃຊ້ກຳລັງຂອງ ປກສ ເມືອງຈັນທະບູລີເປັນຫຼັກ ຢູ່ຕາມບ້ານ, ສຳນັກງານ, ອົງການທົ່ວເມືອງ ໃຫ້ມີຄວາມສະຫງົບ ແລະ ປອດໄພ 100%. ເຊິ່ງການກຳນົດຈຸດປ້ອງກັນຢູ່ໃນງານບຸນແມ່ນມີຢູ່ 38 ຈຸດ, ໃນນີ້ປ້ອງກັນວົງໃນ 19 ຈຸດ ແລະ ວົງນອກອີກ 19 ຈຸດ. ວຽກງານປ້ອມແຈ້ງເຫດສຸກເສີນ 1191 ມີສອງຈຸດ, ມີສູນກ້ອງວົງຈອນປິດ ເພື່ອຕິດຕາມຢູ່ໃນສວນເຈົ້າອະນຸວົງ ແລະ ຖາມກຳມະການ ມີການປ້ອງກັນທັງໝົດ 1,085 ຄົນ, ໃນນີ້ມີກຳລັງຊາວໜຸ່ມ 325 ຄົນ, ລວມທັງກຳລັງ ປກສ, ປກຊ ນະຄອນຫຼວງວຽງຈັນ ແລະ ເມືອງຈັນທະບູລີ, ກຳລັງ ປກສ ບ້ານ 30 ບ້ານ, ກຳລັງຊາວໜຸ່ມຂອງເມືອງເຂົ້າຮ່ວມໃນການຈັດຕັ້ງປະຕິບັດໜ້າທີ່ເຮັດວຽກງານກວດກາ, ປ້ອງກັນເວນຍາມຕາມແຄມທາງ, ຮ່ອມທາງຊອຍໃນຈຸດຕ່າງໆ ໃຫ້ຮັບປະກັນມີຄວາມປອດໄພ 100%. ຫ້າ ກິດຈະກຳວຽກງານການເຮັດອະນາໄມທຳຄວາມສະອາດ ໄດ້ຊຸກຍູ້ຂະບວນການແຮງງານໃນສະຖານທີ່ຈັດງານໃນຂອບເຂດພາຍໃນ ແລະ ພາຍນອກ ໃຫ້ມີຄວາມສະອາດ ແລະ ຈົບງາມ. ສຳລັບຢູ່ບໍລິເວນງານບຸນທ່າວັດຈັນ, ພວກເຮົາໄດ້ມີບໍລິສັດຮັບເໝົາເຮັດວຽກງານຂົນສົ່ງ ແລະ ເກັບມ້ຽນຂີ້ເຫຍື້ອຕະຫຼອດງານບຸນ. ພ້ອມນັ້ນຍັງໄດ້ຊຸກຍູ້ໃຫ້ແນະນຳທຸກພາກສ່ວນທີ່ເຂົ້າຮ່ວມງານ ແລະ ຂາຍສິນຄ້າຢູ່ໃນງານບຸນ ຕ້ອງມີຖົງຢາງດຳ ເພື່ອເກັບຂີ້ເຫຍື້ອ ແລະ ເສດຂີ້ເຫຍື້ອຕ່າງໆໃນເວລາເລີກງານ. ໃນແຕ່ລະຄືນຕ້ອງໃຫ້ເຮັດອະນາໄມເວນຍາມຫ້າງຮ້ານຂອງຕົນ ແລ້ວໃສ່ເກັບມ້ຽນຂີ້ເຫຍື້ອໃສ່ຖົງຢາງປະໄວ້ ເພື່ອໃຫ້ໜ່ວຍບໍລິການຂົນສົ່ງຂີ້ເຫຍື້ອເອົາໄປກຳຈັດຢູ່ຫຼັກ 32. ຖ້າເຫັນວ່າຂີ້ເຫຍື້ອມີຈຳນວນຫຼາຍ ກໍໃຫ້ໃສ່ລໍ້ຂົນສົ່ງໄປປະໄວ້ຢູ່ບ່ອນໃດໜຶ່ງກ່ອນ ເພື່ອລໍຖ້າລົດມາຂ້ຽນຂີ້ເຫຍື້ອເພື່ອໄປຂົນສົ່ງຖິ້ມຢູ່ສະໜາມຂີ້ເຫຍື້ອ ເພື່ອເຮັດໃຫ້ຜູ້ທີ່ມາທ່ຽວຊົມງານບຸນໄດ້ຖິ້ມຂີ້ເຫຍື້ອໃສ່ຈຸດທີ່ໄດ້ກຳນົດໄວ້ ທັງພາຍໃນງານບຸນ ແລະ ໃນເວລາ 23 ໂມງນັ້ນ ແມ່ນໜ່ວຍງານອະນາໄມຈະໄດ້ເຮັດວຽກງານອະນາໄມຈົນຮອດໂມງເຊົ້າ. ກິດຈະກຳທີຫົກ ມີບັນດາແພດໝໍປະຈຳຢູ່ຜາມຄະນະກຳມະການທຸກວັນຕະຫຼອດງານບຸນ ເພື່ອບໍລິການໃຫ້ບັນຫາສຸກເສີນໃຫ້ແກ່ແຂກທີ່ມາທ່ຽວຊົມງານບຸນທີ່ບໍ່ສະບາຍ, ໂດຍສະເພາະແມ່ນການເປັນວິນ, ການເກີດອຸບັດຕິເຫດຕ່າງໆ. ພ້ອມນີ້ໄດ້ລົງກວດກາປະເພດອາຫານ ແລະ ຂາຍເຄື່ອງດື່ມ ໃຫ້ຮັກສາຄວາມສະອາດ ແລະ ຄຸນນະພາບຂອງສິນຄ້າຂອງຕົນ. ຈຳໜ່າຍສິນຄ້າ, ຮັບປະກັນບໍ່ໃຫ້ມີສິນຄ້າໝົດອາຍຸ. ກິດຈະກຳທີເຈັດ ແມ່ນວຽກງານປະຊາສຳພັນ. ໄດ້ມີໂທລະໂຄ່ງປະຈຳງານບຸນ ນັບຕັ້ງແຕ່ມື້ຈັດງານຈົນຮອດມື້ປິດ ເພື່ອຮັບໃຊ້ວຽກງານໂຄສະນາ ແລະ ປະຊາສຳພັນ, ຕິດຕາມ, ຕິດຕັ້ງໂທລະໂຄ່ງຢູ່ 12 ຈຸດ. ແປດ ໄດ້ອອກລະບຽບການຄຸ້ມຄອງໃນງານບຸນອອກພັນສາປະວໍລະນາຊ່ວງເຮືອທີ່ທ່າວັດຈັນ ປະຈຳປີ 2025 ຢູ່ເມືອງຈັນທະບູລີ ເຊິ່ງມີຂໍ້ຫ້າມດັ່ງນີ້: ໜຶ່ງ ຫ້າມບໍ່ໃຫ້ມີການໂຄສະນາທຸກຮູບແບບທີ່ບິດເບືອນ ຜິດຕໍ່ລະບຽບກົດໝາຍຂອງ ສປປ ລາວ. ສອງ ຫ້າມບໍ່ໃຫ້ຂາຍ ຫຼື ອຳນວຍຄວາມສະດວກທາງດ້ານອາວຸດທຸກປະເພດ, ລວມທັງພ້າ, ມີດ, ງ່າວ ແລະ ເຫຼັກ ແລະ ອື່ນໆ. ສາມ ຫ້າມນຳເອົາຢາເສບຕິດ, ທາດເບື່ອ ແລະ ສານເຄມີອອກລິດທາງຈິດປະສາດທຸກຊະນິດ ທີ່ຈະສົ່ງຜົນເກີດສຽງດັງ ແລະ ບັງກະໂພກເຂົ້າມາຈູດຢູ່ໃນງານບຸນຢ່າງເດັດຂາດ. ສີ່ ຫ້າມນຳໃຊ້ເຄື່ອງຂະຫຍາຍສຽງໂຄສະນາສິນຄ້າດັງເກີນຂອບເຂດທີ່ຄະນະກຳມະການຈັດງານກຳນົດໄວ້. ຫ້າ ຫ້າມວາງຂາຍເຄື່ອງ ແລະ ນຳເຄື່ອງສຽງອອກມາໂຄສະນາສິນຄ້າຢູ່ນອກບໍລິເວນຮ້ານຄ້າຂອງຕົນ ເກີນຂອບເຂດທີ່ຄະນະກຳມະການຈັດງານກຳນົດໃຫ້. ຫົກ ຫ້າມຂາຍ ແລະ ນຳຜະລິດຕະພັນວັດທະນະທຳລາມົກ, ຮູບພາບລາມົກຕ່າງໆ ເຂົ້າມາວາງຂາຍ ແລະ ຈຳໜ່າຍຢູ່ໃນງານ. ເຈັດ ຫ້າມຫຼິ້ນການພະນັນທຸກປະເພດ ແລະ ອາລະວາດຕີກັນຢ່າງເດັດຂາດ. ແປດ ຫ້າມຂາຍເຄື່ອງຊະຊາຍໂດຍບໍ່ໄດ້ຮັບອະນຸຍາດຈາກຄະນະກຳມະການຈັດງານບຸນອອກພັນສາປະວໍລະນາທີ່ຊ່ວງເຮືອທ່າວັດຈັນປະຈຳປີ 2005 ຢ່າງເດັດຂາດ. ເກົ້າ ຫ້າມດື່ມສິ່ງມຶນເມົາເກີນຂອບເຂດ ຖ້າຜູ້ໃດລະເມີດຈະຖືກເຈົ້າໜ້າທີ່ກ່າວເຕືອນ ຫຼື ນຳຕົວໄປພັກຜ່ອນໄວ້ກ່ອນ. 10 ຫ້າມບຸກຄົນ, ນິຕິບຸກຄົນ, ສຳນັກງານ, ອົງການປົກຄອງບ້ານ ກີດຂວາງ ແລະ ການຈັດສັນສະຖານທີ່ການວາງສະແດງຂາຍສິນຄ້າຂອງຄະນະກຳມະການຈັດງານ. 11 ຫ້າມຕອກເຫຼັກ ຫຼື ສິ່ງກີດຂວາງຕ່າງໆໃສ່ພື້ນທີ່ຟຸດບາດທາງຍ່າງຢ່າງເດັດຂາດ. ຫ້າມຕິດຕັ້ງຮ້ານ ຫຼື ການວາງສະແດງຂາຍສິນຄ້າເກີນຂອບເຂດຂອງຄະນະກຳມະການຈັດງານກຳນົດໃຫ້. ຖ້າມີການລະເມີດຈະໄດ້ຖືກກ່າວເຕືອນ ແລະ ໃຫ້ຍຸຕິ. 12 ຫ້າມແຈກຢາຍແຜ່ນພັບ ຫຼື ເຈ້ຍໂຄສະນາສິນຄ້າຕ່າງໆຢູ່ໃນງານບຸນ. 13 ຫ້າມເດັດຂາດບໍ່ໃຫ້ຜູ້ຈັບຈອງສະຖານທີ່ ລັອກ ຫຼື ບູດ ສວຍໂອກາດຈັບຈອງ ຫຼື ຂາຍສະຖານທີ່ຕໍ່ເພື່ອໃຫ້ຜູ້ອື່ນໂດຍເກີນລາຄາຂອງຄະນະກຳມະການຈັດງານກຳນົດອອກໄວ້. 14 ຫ້າມມີການໂຄສະນາສິນຄ້າໂດຍການເຕັ້ນໂຊ ຫຼື ນາງສາວທີ່ບໍ່ໃຫ້ມີໃນຄລິບຄອນເສີດ. ພ້ອມນີ້ພວກເຮົາຍັງໄດ້ແຕ່ງຕັ້ງຈຸດປະຈຳການໃນແຕ່ລະວັນ, ໂດຍສະເພາະເລີ່ມແຕ່ວັນທີ 6 ຫາວັນທີ 8 2025 ປະຈຳຢູ່ຜາມໄຊກຳມະການ ເພື່ອບັນຊາຕິດຕາມກວດກາ ເລີ່ມຕັ້ງແຕ່ 8 ໂມງ 30 ແລະ ມີການຮັບສ່ອງແສງປະຈຳທຸກໆວັນໃນການຈັດງານບຸນຂອງເວລາ 21 ໂມງ 30 ນາທີ ຢູ່ຜາມໄຊ. ບັນດາທ່ານທີ່ນັບຖື ແລະ ຮັກແພງທັງຫຼາຍ, ສັງລວມແລ້ວ ມາເຖິງປັດຈຸບັນນີ້ ສາມາດເວົ້າໄດ້ວ່າພວກເຮົາມີຄວາມພ້ອມໃນການຈັດຕັ້ງງານ ແລະ ກະກຽມເຂົ້າສູ່ງານດັ່ງກ່າວ. ສະນັ້ນ ທັງໝົດວຽກທີ່ຂ້າພະເຈົ້າໄດ້ລາຍງານມາທາງເທິງນັ້ນ, ຂ້າພະເຈົ້າຈຶ່ງຮຽກຮ້ອງມາຍັງບັນດາທ່ານທຸກພາກສ່ວນ, ຕະຫຼອດຮອດພະນັກງານ, ທະຫານ, ຕຳຫຼວດ, ພໍ່ແມ່ປະຊາຊົນບັນດາເຜົ່າ ທີ່ຈະມາທ່ຽວຊົມໃນງານບຸນໃນຄັ້ງນີ້, ຈົ່ງພ້ອມກັນຮ່ວມແຮງຮ່ວມໃຈ ເປັນເຈົ້າພາບ, ເປັນເຈົ້າການໃນການປະກອບສ່ວນໃນງານບຸນອອກພັນສາໃນຄັ້ງນີ້ ທີ່ທ່າວັດຈັນ ດ້ວຍບັນຍາກາດເບີກບານມ່ວນຊື່ນ. ມີສະຕິລະວັງຕົວ, ເປັນເຈົ້າການປົກປ້ອງຊັບສິນຂອງຕົນ ໃຫ້ມີຄວາມເປັນລະບຽບຮຽບຮ້ອຍ, ຮັກສາອະນາໄມ ແລະ ສະອາດ, ຊ່ວຍກັນໃນການຈຳກັດຂີ້ເຫຍື້ອຢູ່ໃນງານບຸນ. ອີກເທື່ອໜຶ່ງ, ຂ້າພະເຈົ້າຂໍຕາງໜ້າໃຫ້ຄະນະກຳມະການຈັດງານບຸນປະເພນີ ໃນນາມສ່ວນຕົວ ຂໍສະແດງຄວາມຮູ້ບຸນຄຸນ ແລະ ຂອບໃຈຢ່າງສູງມາຍັງການຈັດຕັ້ງພັກລັດ ແລະ ການນຳນະຄອນຫຼວງວຽງຈັນ ທີ່ໃຫ້ການຊີ້ນຳນຳພາຢ່າງໃກ້ຊິດ. ຂໍສະແດງຄວາມຂອບໃຈ ແລະ ຍ້ອງຍໍຊົມເຊີຍມາຍັງການຈັດຕັ້ງທຸກພາກສ່ວນ, ບັນດາເສດຖະກິດ, ໝູ່ໜ່ວຍຫ້າງຮ້ານຕ່າງໆ ທີ່ໄດ້ປະກອບສ່ວນຊຸກຍູ້ອຸປະຖຳ ແລະ ເຂົ້າຮ່ວມງານໃນຄັ້ງນີ້ ໃຫ້ມີຜົນສຳເລັດຕາມລະດັບຄາດໝາຍ. ສຸດທ້າຍນີ້, ຂ້າພະເຈົ້າຂໍອວຍພອນໃຫ້ບັນດາທ່ານ, ບັນດາສະຫາຍ, ຕະຫຼອດຮອດສື່ມວນຊົນ ທັງພາຍໃນ ແລະ ຕ່າງປະເທດ ຈົ່ງມີສຸຂະພາບເຂັ້ມແຂງ, ປະສົບຜົນສຳເລັດທາງດ້ານໜ້າທີ່ວຽກງານ, ຍາດໄດ້ຜົນງານອັນຍິ່ງໃຫຍ່ກວ່າເກົ່າ. ເຈົ້າ, ຂໍຂອບໃຈ.